ໃຜມາ? ເດ້ ບ່າວເຜິ້ງ ເອົາ ສອນ ໂອ້ ນ້ອງສອນມາພີ່ນ້ອງເອີຍເນາະ. ນ້ອງສອນມາ ນ້ອງສອນມາພີ່ນ້ອງ. ໂອ້ ນ້ອງສອນກໍມາສະແດງຄວາມຍິນດີຄືກັນພີ່ນ້ອງເອີຍເນາະ. ສະບາຍດີນ້ອງ. ສະບາຍດີ ສະບາຍດີ. ໜາວບໍ່? ອ້າວ ສະບາຍດີ ແລະ ສະຫວັດດີເດີ ບາດນີ້ພີ່ນ້ອງເອີຍເນາະ. ເປີດພາບມາຢູ່ເຮືອນນ້ອງຮົວກັບນ້ອງຈັນພີ່ນ້ອງເອີຍເນາະ. ຍາມເຊົ້າໆ ພີ່ນ້ອງເອີຍ ອາກາດໜາວຄັກເນາະ ໜາວອີ່ຫຼີຫຼໍພີ່ນ້ອງເອີຍ. ແບບວ່າຕື່ນມານີ້ແທບຊິບໍ່ຢາກອອກຈາກບ່ອນນອນເລີຍເນາະ ໜາວຫັ້ນນະພີ່ນ້ອງ. ຄືຊິເບິດຝົນແລ້ວແຫຼະ ຄິດວ່າບາດນີ້ເນາະ. ໂອ້ ເພິ່ນຕຽມຫຍັງລະເດ້ນີ້ເນາະ ຜູກແຂນຮັບສະມາຊິກໃໝ່ເພິ່ນນີ້ເນາະ. ອໍ ນ້ອງຈັນ ນ້ອງຮົວຢູ່ໃສ? ຢູ່ພຸ້ນບໍ່? ທີມງານກໍມາແລ້ວພີ່ນ້ອງເອີຍເນາະ. ຫາກໍເຫັນບ່າວບຸນກັບບ່າວຈັນເນາະ. ສະບາຍດີເດີ ໂດຍ ຫາກໍຮອດ ຂ້ອຍກໍໄດ້ ຮອດວ່າກີ້ນີ້ໂລດ ເພາະວ່ານັດເພິ່ນ 9 ໂມງເດ້ ຢ້ານມັນ ໂດຍ ສວຍ ຄົນໂທຫານ້ອງສອນເນາະ. ເຫັນ FC ຄອມເມັນມາຢູ່ ອັນໃນຊ່ອງເຈົ້ານະ ບ່າວບຸນຄືບໍ່ຊວນນ້ອງສອນມາແດ່ວ່າຊັ້ນ. ຊວນໃຫ້ລາວມາເອງແລ້ວ ມີລົດ ເນາະ. ແມ່ນ ຄືວ່າເມື່ອວານນີ້ນ້ອງຈັນຊວນຢູ່ບໍ່? ວ່າ ໂອ້ ທາງເຂົ້າບ້ານເຈົ້າມີແຕ່ຂີ້ຕົມວ່າ ລົດເຂົາຢາກເອົາໄປໂຕນວ່າ. ທາງນ້ອງສອນວ່າ ໂອ້ຍເນາະ ເປັນຫ່ວງລົດ ໂອ້ ລົດຂ້ອຍສ່ຳລົດເກົ່າຂ້ອຍ. ສາຍເຈົ້າໂທຫາຂ້ອຍເມື່ອກີ້ນີ້. ໂອ້ຍ ໄປໄດ້ຈິງບໍ່ອ້າຍເອີຍ ວ່າຢ້ານມັນຄາຂີ້ຕົມທາງເຂົ້າບ້ານເດ້ລາວວ່າ. ອໍ ເລີຍວ່າມັນມາໄດ້ຢູ່ວ່າ ເພາະວ່າລົດທຳມະດາເຂົາເຂົ້າມາໄດ້ຢູ່ ເນາະ. ເພາະວ່າມັນເປັນຮ່ອງ ມັນເປັນຮ່ອງ ມັນໄອ້ດິນແຂງນະເດ້ ຄັນແຮງຢ່າໄປອອກນອກຮ່ອງເດ້ ຮຽບຮ້ອຍຕິ ອອກນອກຮ່ອງກໍຕິດຕົມແຫຼະ. ເພິ່ນຊິໄດ້ເຂົ້າມາເບິ່ງຢູ່ບໍ່ຊະ? ເມື່ອຄືນເພິ່ນເຂົ້າມາແລ້ວ ເມື່ອຄືນນະ. ອໍ ເຂົ້າມາເບິ່ງຮຽບຮ້ອຍ. ແມ່ນ ເພິ່ນມາສະຫວັນນະເຂດ ແລ້ວເພິ່ນກໍແວ່ມາເບິ່ງສະຖານທີ່ນະ ແຕ່ບໍ່ເຫັນຕອນຄືນນະ ຢ້ານມັນບໍ່ຄັກຄືກາງເວັນນະ. ເຮົາເຫັນ ເຮົາຊິວ່າເຫັນມັນແຈ້ງຫູແຈ້ງຕາ ມັນກໍຊິຢູ່. ມື້ນີ້ມີໂອກາດວ່າຊິເຂົ້າມາ. ແມ່ນ ເພິ່ນວ່າຊິເຂົ້າມາຢູ່ຫັ້ນນະ ນັດມື້ນີ້ ແຕ່ວ່າເພິ່ນກໍຍັງສົ່ງຫາຂ້ອຍ ຢ້ານລົດຄາເດ້ເນາະ ກໍເລີຍວ່າເຂົ້າມາໄດ້ອ້າຍວ່າ ຄາກໍຊິດຶງ ຄາກໍໂຍ່ຍາກຫຍັງ ລົດບ່າວບຸນກໍມີ ດຶງໄດ້ແຫຼະເນາະ ມາໂລດເລີຍ ພີ່ນ້ອງເອີຍ. ຂ້ອຍກໍເດີນແລ້ວຂ້ອຍມື້ນີ້ ເດີນທາງບໍ່? ເດີນທາງກັບບ້ານກ່ອນເນາະ ມື້ທີ 9 ມື້ນີ້ລະວະ ຢູ່ດົນເຕີບຢູ່ພີ່ນ້ອງເອີຍເນາະ. ມື້ກັບມາໃໝ່ເນາະ. ແມ່ນໆໆ ເມືອຕັ້ງຫຼັກອີກກ່ອນ ຂໍເງິນຕິເຈົ້າ. ແລ້ວເມືອຮອບນີ້ເນາະ. ໂດຍ ພໍໄດ້ເງິນເດືອນອອກ ພໍໄດ້ ແມ່ນ ເຕີມນ້ຳມັນກັບມາອີກ. ໂອ້ຍ ພີ່ນ້ອງເອີຍເນາະ ບ່າວເຄີຍຫຼ້າເພິ່ນກໍຍັງຢູ່ບ້ານຢູ່ເດ້ຕອນນີ້ເນາະ. ແມ່ນ ເຫັນເພິ່ນເມືອບ້ານແມ່ບ້ານພໍ່ເພິ່ນ ປູ່ເພິ່ນຍ່າ ພານ້ອງອິນເຕີເພິ່ນເມືອ. ເອື້ອຍນ້ອງນະບໍ່? ແມ່ນໆໆ ເອື້ອຍກົກລາວບໍ່? ໂດຍ ໄປໄດ້ ຂ້ອຍຫາເບິ່ງອາຫານການກິນເພິ່ນກ່ອນ ບ່າວບຸນເນາະ. ໄປວັນສຸກກໍບໍ່ໄດ້ເນາະ. ໂດຍ ກິ່ນຫອມມາ. ໂອເຄ ໂອເຄ ໂດຍ ໂດຍ ໄປຊະພີ່ນ້ອງເອີຍເນາະ ເລາະເບິ່ງພຸ້ນແຫຼະ. ອໍ ຕົ້ມຫຍັງເດ້ນີ້ເນາະ ທາງພີ່ເຂີຍເພິ່ນເນາະ ພີ່ເຂີຍນ້ອງຮົວ ພີ່ນ້ອງເອີຍເນາະ. ອໍ ຕົ້ມຫຍັງນີ້ອ້າຍ? ໂອ້ ສຸກແລ້ວບໍ່ ຫຼືວ່າຫາກະຕົ້ມ? ເປີດເບິ່ງກ່ອນພີ່ນ້ອງເອີຍເນາະ. ວ້າວ ພີ່ນ້ອງເອີຍເນາະ ໂອ້ ຄັກເລີຍນີ້ ເຫຼືອງ ພີ່ນ້ອງເອີຍເນາະ ມັນໄດ້ໄກ່ຍາມນີ້ ສຸດຍອດເລີຍ. ເອົາເນາະ ກະເບິ່ງອີກພີ່ນ້ອງ ລໍຕອນເພິ່ນຜູກແຄລົດແຄລາງພີ່ນ້ອງເອີຍເນາະ. ທາງລົດໃໝ່ ໂອ້ ລົດອັນນີ້ສົງໄສລົດເອື້ອຍເພິ່ນເດ້ນີ້ພີ່ນ້ອງເອີຍເນາະ. ສີຄືກັນຢູ່ ແຕ່ວ່າລົດເພິ່ນນີ້ຊິມີຕັດອັນນີ້ພີ່ນ້ອງ ຕັດສີເທົາເນາະ. ໂອ້ ມີຢູ່ສາມສີລົດຄັນນີ້. ໂອ້ ລົດນ້ອງຈັນກັບນ້ອງຫົວພັດດຳ ພີ່ນ້ອງເອີຍ ດຳນ້ຳເງິນເຂັ້ມເນາະ. ຂອງລາວສະແດງວ່າປີອັນນັ້ນ ເບິ່ງນີ້ ປີ 23 ຄັນນີ້. ເພາະວ່າມັນມີສັບໂຕນີ້ເດ້ພີ່ນ້ອງເອີຍເນາະ ມີຢູ່ສາມສີ ອັນນັ້ນ 22 ເນາະ. ເອົ້າ ໃສ່ນ້ອງຈັນພຸ້ນ ສະບາຍດີ. ພີ່ນ້ອງເອີຍເນາະ ແລກໆຄິດວ່າ ສະບາຍດີ ໂດຍ ແລກໆຄິດວ່າຊິອັນນັ້ນ ພີ່ນ້ອງເອີຍເນາະ ວ່າຊິທັນໝູ່ຄູ່ເນາະ ພີ່ນ້ອງເອີຍ ກໍເລີຍວ່າຄລິບຕໍ່ຈາກຄລິບເມື່ອກີ້ນີ້ເລີຍ ພີ່ນ້ອງເອີຍເນາະ. ໂອ້ ແຕ່ງໂຕມື້ນີ້ເນາະ ແຕ່ງໂຕຮັບສະມາຊິກໃໝ່ ພີ່ນ້ອງເອີຍເນາະ ທາງນ້ອງຫົວ ເອື້ອຍກໍມາເນາະ ມື້ນີ້ເນາະ. ໂດຍ ມາແບບຊື້ຮົ່ມບໍ່? ໂດຍ ເນາະ ຮົ່ມແລ້ວກໍຫົວ ພີ່ນ້ອງເອີຍ ແລ້ວກໍຈັນເນາະ ນ້ອງມະນີເນາະ ນ້ອງມະນີຈັນ ພີ່ນ້ອງເອີຍເນາະ ມະນີແສງ ຮ້ອງແບບເອົາລວມກັນກັບນ້ອງຈັນໄປເລີຍ. ເມື່ອຄືນນີ້ເປັນຈັ່ງໃດ? ນອນຫຼັບບໍ່? ຮະ? ນອນຫຼັບ ຫຼັບ ບໍ່ຮູ້ຫຍັງເລີຍ. ຄິດວ່າລະແວງຢ້ານຄົນມາລັກລົດ. ລົດເຈົ້າໄປໄວ້ຢູ່ໃສ? ເອົາໄວ້ຢູ່ເຮືອນລຸງ ເອົາໄວ້ໃນຄອກລົດລຸງ. ເອົາໄວ້ຢູ່ຄອກລົດນຳເພິ່ນພຸ້ນ. ໂດຍ ຢູ່ເທິງພຸ້ນບໍ່? ໂດຍ ໄຄແດ່ຊະເນາະ ຄິດວ່ານອນບໍ່ຫຼັບ. ເລກລາວອອກ 38 ພີ່ນ້ອງເອີຍເນາະ. ບໍ່ໄດ້ອອກເລກລົດ. ແລະ ລອບໜ້າບໍ່ແນ່ເດ້ ອາດຈະເປັນເລກໄທກໍເປັນໄປໄດ້ເນາະ ວັນທີ 1 ພີ່ນ້ອງເອີຍ. ລອງເບິ່ງ ນ້ອງບຸດ ໂອ້ ນ້ອງບຸດກໍມາເລີຍ ມາ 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 ຂຶ້ນມາພີ້ເນາະ ມານັ່ງເປັນໝູ່ກັບນ້ອງຫົວພີ້ ແຕ່ງໂຕໃສ່ຜ້າຖົງມື້ນີ້ເນາະ. ບໍ່ໃສ່ຕິ. ຮູ້ຈັກຢູ່ວ່າຜ້າຖົງ? ອັນນັ້ນນະ ແຂນ ບໍ່ແມ່ນ. ຢູ່ຝັ່ງໄທນຸ່ງສິ້ນ ເພິ່ນຊິຮ້ອງຜ້າຖົງ. ແມ່ນ. ຂ້ອຍໃສ່ສິ້ນ ບໍ່ແຂນເຮົາຕ້ອງໃສ່ສິ້ນ. ແມ່ນ ໃສ່ສິ້ນແຫຼະ ມັນຈັ່ງງາມ. ໄປໃສນ້ອງຈັນຊະ? ຢູ່ຕະຫຼາດ. ໂອ້ ລາວໄປຊື້ນ້ຳ. ອໍ ແມ່ນໆ ບໍ່ ອັນນັ້ນເພິ່ນເອົາລົດຂ້ອຍອອກໄປຢູ່ ລືມ ຂ້ອຍກໍໄດ້ໄປຊື້ຢູ່ໃນຮ້ານຄ້າຢູ່ນອກ ຄືບໍ່ຊື້ຢູ່ໃນໃນຊັ້ນ ໃນໃນບໍ່ມີບໍ່? ນ້ຳຫັ້ນໃດ. ໂດຍ. ອອກໄປມັນກໍລຳບາກ ແບບວ່າໄປລຳໄປຍາກ. ນ້ອງບຸດ ພີ່ນ້ອງເອີຍເນາະ FC ກໍວ່າໃຫ້ເຂົ້າໄປເຮືອນນ້ອງບຸດອີກແດ່ວ່າຊັ້ນ ໄປຖ່າຍອີກເນາະ ຊ່ອຍໆກັນຖ່າຍ ພີ່ນ້ອງເອີຍເນາະ. ລາວກໍມື້ນີ້ລາວມາອັນນີ້ກ່ອນເນາະ ມາຜູກແຂນລົດຕ້ອນຮັບນ້ອງສາວຫຼ້າ ນ້ອງຫົວ ພີ່ນ້ອງ. ຈັກແຫຼະ ອະນາຄົດອາດຊິມີເພີ່ມເຕີມກໍເປັນໄປໄດ້ ແຕ່ຕອນນີ້ກໍ ຄັນນີ້ກໍຊ່ຳຊິຂີ່ແລ້ວເນາະ ພີ່ນ້ອງເອີຍເນາະ. ຜົມເຈົ້າເຄີຍຍ້ອມບໍ່? ເຄີຍຍ້ອມເຄີຍຍືດບໍ່? ມື້ນີ້ເພິ່ນແຕ່ງຕົວງາມເປັນພິເສດເດ້ພີ່ນ້ອງ ນ້ອງຫົວເນາະ. ລີດຜົມລີດຫຍັງຄັກແນ່. ມີຫຍັງອັນຕ້ອນຮັບມື້ນີ້? ມີແຕ່ໄກ່ນີ້ບໍ່? ໄກ່ສອງໂຕ. ໂອ້ ໄກ່ໂຕປາກໃຫຍ່ພີ່ນ້ອງເອີຍເນາະ. ຍາມນີ້ນີ້ມັນຄັກປານຫຍັງແລ້ວເນາະ. ໃສ່ໂປ່ງຮຽບຮ້ອຍແລ້ວເນາະ. ອອກເບິ່ງກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ. ນີ້ເດ້ ຄືກັນກັບເຮືອນນ້ອງຊອນແຫຼະເນາະ ນ້ອງຫົວເນາະ. ປຶບ ຂໍເບິ່ງໜ່ອຍເດີ. ນີ້ພີ່ນ້ອງເອີຍເນາະ. ໂອ້ໂຫ ພີ່ນ້ອງເອີຍເນາະ ເຫຼືອງຄັກປານຫຍັງເນາະ. ຜ້າຜູກແຂນມີນະນີ້ນ້ອງ. ມີຜ້າຜູກແຂນນຳພີ່ນ້ອງເອີຍເນາະ ແລ້ວກໍມີເຂົ້າມີໄຂ່ເນາະ. ເວລາເຮົາຜູກແຂນນີ້ກະເອົາໜ່ວຍໄຂ່ແລ້ວກໍໃສ່ເຂົ້າເນາະ ໃສ່ໃນກຳມືພີ່ນ້ອງເອີຍເນາະ. ອາກາດໜາວພີ່ນ້ອງເອີຍເນາະ ຂຶ້ນມາເທິງເຮືອນຄືວ່າອຸ່ນເດ້ເນາະ ນັ່ງຢູ່ຕາລ່າງລົມມັນພັດວຶນໆມາ ຄືວ່າແບບເຢັນຄັກອີ່ຫຼີ. ຍາມເຊົ້ານີ້ຄືຊິເຢັນເຕີບຢູ່ເນາະ ຄິດວ່າເນາະ ນ້ອງຫົວ. ບໍ່ເຢັນບໍ່? ມັນບໍ່ມີໝ່ອງເຂົ້າເລີຍຕິລົມ. ໂດຍ. ຕອນບໍ່ມີອັນນີ້ ບໍ່ມີຝານີ້ ເຢັນຄັກປານຫຍັງນີ້ເນາະ. ແມ່ນ ມັນພັດ ລົມ ເຂົ້າມາມຸມນີ້ພີ່ນ້ອງ ມຸມນີ້ ໜ້າໜາວນີ້ຄືແບບຮຽບຮ້ອຍເລີຍ. ແຕ່ປີນີ້ໜ້າໜາວນີ້ກໍບໍ່ສົນໃຈຫຍັງ ຫຍັງອັນນັ້ນແຫຼະພີ່ນ້ອງເອີຍເນາະ. ນອນອຸ່ນຢ່າງດຽວບາດນີ້. ເວົ້າໝູ່ເວົ້າຄູ່ມາຫຼາຍຢູ່ບໍ່? ບອກແລ້ວແຕ່ຢ້ານເຂົາບອກ. ຢ້ານເຂົາເຈົ້າຢ້ານກ້ອງຕິເນາະ. ອີ່ຫຼີເດ້ ບາງຄົນເພິ່ນຢ້ານກ້ອງນະ ເຮືອນອັນບ້ານນ້ອງຫົວນີ້ ເຂົາເຈົ້າບໍ່ຢາກເຂົ້າກ້ອງ. ບາງຄົນ ອັນຊາວນຳ ຊາວເມືອງ ຊາວເພັດ ເຂົາ ແມ່ນ ອັນຊຸມນ້ອງເຮງ ນ້ອງນ້ຳ ເຂົາເຈົ້າເຄີຍອອກຄລິບເດ້ ນ້ອງຫຼ້າ ເຂົາເຈົ້າເຄີຍອອກຄລິບຕະຫຼອດ ເຂົາເຈົ້າກໍບໍ່ຢາກອາຍ. ອັນນ້ອງເຈົ້າກໍຢາກອາຍຢູ່ບໍ່ນ້ອງ? ອັນນ້ອງ ອັນບຸດລາວເຫັນຢາກອາຍເດ້ເນາະ. ຄົນໃນໝູ່ບ້ານບາງຄົນເພິ່ນກໍຢາກອາຍແຮງພີ່ນ້ອງ ປຸບ ເຫັນກ້ອງກໍໄດ້ແລ່ນໜີ. ດີແລ້ວເຈົ້າຍັງໂຊກດີອະ ເຈົ້າບໍ່ປົບທີມງານຊຸມຂ້ອຍ. ຕອນແລກກະ ແມ່ນ ຕອນແລກກະຢ້ານຄືກັນ. ແມ່ນເຈົ້າປົບກໍ ຄືປັດຈຸບັນນີ້ເຈົ້າ ຜູ້ໃຫຍ່ຍັງບໍ່ເຫັນຫຍັງຊ້ຳເນາະ. ເປັນບຸນຂອງເຈົ້າແຫຼະນ້ອງ ໄດ້ ຕອນນີ້ຫຼາຍຢ່າງແຫຼະພີ່ນ້ອງເອີຍ ຫ້ອງນົງຫ້ອງນ້ຳ ລົດລາງເນາະ ສາຍເຈາະອີກບາດນີ້ ດຽວເພິ່ນມາເຈາະນ້ຳໃຫ້ພີ່ນ້ອງເອີຍ. ມື້ນີ້ຈັກຊິໄດ້ເຂົ້າມາຫຼືບໍ່ບຸ? ມື້ນີ້ເດີນທາງແລ້ວຂ້ອຍ ເດີນທາງກັບບ້ານກ່ອນ ປະມານ 2 ຫາ 3 ມື້ 4 ມື້ພຸ້ນແຫຼະ ຈັ່ງວ່າກັນໃໝ່. ບໍ່ມີແນວຝາກ. ຮະ? ບໍ່ມີຂອງຝາກໃຫ້ ແຕ່ວ່າກັບມື້ອື່ນກໍຊິໄດ້ໄປຫາໜໍ່ໄມ້. ໜໍ່ໄມ້ ໜໍ່ໄມ້ຢູ່ບ້ານອ້າຍກໍມີ. ບໍ່ປານໃດດອກ ຂອບໃຈຫຼາຍໆ ແບບຍາມນີ້ມັນກໍຢາກອຶດແດ່ ໜໍ່ມົງໜໍ່ໄມ້ກໍໄດ້. ຊິໄປຫາຕົວນັ້ນ. ລີດແບບນີ້ຜົມຢາກເສຍເດ້ ມັນອັນນັ້ນເດ້ ມັນຮ້ອນແຮງເດ້. ໂອ້ ພຸ້ນນະ. ນ້ອງບຸດ ນ້ອງບຸດເຄີຍອັນນັ້ນບໍ່? ເຄີຍຍືດບໍ່? ຄືຊິບໍ່ເຄີຍເນາະ ນ້ອງບຸດເນາະ. ນ້ອງຫົວນີ້ຄືຊິຕະຫຼອດຢູ່ ຂ້ອຍຄິດເບິ່ງ ຜົມລາວນີ້ ຕະຫຼອດ. ຮະ? ຍືດຕະຫຼອດ. ຜົມແຕກປາຍເດ້. ເອົາມັນອັນນີ້ນີ້. ສາຍເຈາະກໍຢ້ານພີ່ນ້ອງເນາະ ທາງບ່າວບຸນເພິ່ນໂທຫາເມື່ອກີ້ນີ້ນະ ຢ້ານລົດລົ້ມລົດຄາ. ບໍ່ຄາດອກ ເຂົາເຈົ້າລົດໃຫຍ່ ເຂົາເຈົ້າເຂົ້າມາບໍ່ເຫັນຊິຄາ. ນ້ອງຈັນ ໂອ້ ນ້ອງຈັນຍັງບໍ່ໄດ້ແຕ່ງໂຕເລີຍ. ໂອ້ ສະບາຍດີ. ໂດຍ ສະບາຍດີ. ຊິແຕ່ງແບບໃດ? ໃສ່ຜ້າຖົງບໍ່ເຈົ້າກໍໄດ້? ໃສ່ຜ້າຖົງບໍ່? ໃສ່ສິ້ນບໍ່? ໂດຍ. ບໍ່ເຂົ້າໃຈວ່າຜ້າຖົງ. ສິ້ນບ້ານເຮົາຫັ້ນແຫຼະ. ພີ່ນ້ອງຝັ່ງໄທເພິ່ນຊິຮ້ອງຜ້າຖົງ. ແຕ່ງໂຕແບບວ່າງາມເລີຍມື້ນີ້ເນາະ. ສຽງລົດໃຜນະ? ຮັລໂຫຼ ໂອ້ ໄປເດ້ ມາບາດນີ້. ໃຜມາ ໃຜມາ? ເດ້ ບ່າວເພິ່ງ ສອນ. ໂອ້ ນ້ອງສອນມາພີ່ນ້ອງເອີຍເນາະ. ນ້ອງສອນມາ ນ້ອງສອນມາພີ່ນ້ອງ. ໂອ້ ນ້ອງຊອນກໍມາສະແດງຄວາມຍິນດີຄືກັນ ພີ່ນ້ອງເອີຍເນາະ. ສະບາຍດີນ້ອງ. ສະບາຍດີ ສະບາຍດີ. ອໍ ໜາວບໍ່? ໜາວແຫຼະ ເນາະ ໜາວອີ່ຫຼີພີ່ນ້ອງເອີຍເນາະ. ໂອ້ ສະແງດ ບ່າວຈັນຕໍ່ແລ້ວພີ່ນ້ອງເອີຍ. ຮອບສອງໃຫ້ບ່າວຈັນເນາະ. ເອີ ພຸ້ນແຫຼະ ອີກໜ້ອຍເພິ່ນມາພຸ້ນແຫຼະ. ເອົາ ເອົາເນາະ ມາຮອດຈອດເຖິງແລ້ວ ນ້ອງຊອນກໍໄດ້ພີ່ນ້ອງເອີຍ. ດຽວກໍຊຸມບ່າວບຸນຍັງບໍ່ໄດ້ອອກບໍ່? ບ່າວບຸນກັບລຸງເຫີມ ຍັງ ບ່າວໄລກໍຍັງບໍ່ໄດ້ມາພີ່ນ້ອງເອີຍເນາະ. ໜາວ ບ່າວຊຽງອີກເນາະ ໜາວພີ່ນ້ອງ. ຂ້ອຍນີ້ອອກກ່ອນໝູ່ ຂ້ອຍຕື່ນແຕ່ 6 ໂມງພຸ້ນຂ້ອຍ. ໂທຖາມເບິ່ງໝູ່ນີ້ແຫຼະ. ເປັນຈັ່ງໃດຫົນທາງ ທາງເຂົ້າບ້ານໜອງຫົວ? ປັບໝາກສິບເລີຍ ປັບໝາກສິບໂລດ ໃຫ້ໝາກສິບໂລດນ້ອງຊອນ. ເອີ ທາງດີບໍ່? ເອີ ທາງດີເບິ່ງພີ່ນ້ອງເອີຍເນາະ. ນີ້ ເມື່ອເຈົ້າຕ້ອງອັດສີດແລ້ວນີ້ເນາະ ນ້ອງຊອນເນາະ. ເອີ ລົດອ້າຍກໍບໍ່ໄດ້ເວົ້າ ຂ້ອຍເຂົ້າມາບ້ານແລ້ວດຸ ຂ້ອຍກໍເລີຍບໍ່ລ້າງ ລ້າງແລ້ວກໍຄືເກົ່າພີ່ນ້ອງເອີຍເນາະ. ໂອ້ ສະພາບມັນ ໂອເຄ ຊະພີ່ນ້ອງເອີຍເນາະ. ດຽວນ້ອງຊອນ ໃຫ້ນ້ອງຊອນນັ່ງຖ້າຢູ່ຫັ້ນກ່ອນເນາະ. ໄປບາດນີ້ເນາະ. ໂອ້ ສ່ຳສາວເກົາຫຼີບາດນີ້ ໜອງຫົວນີ້ ເກົາຫຼີຄັກປານຫຍັງອັນນີ້ເນາະ. ພິເສດບໍ່ນີ້? ໃສອັນເອື້ອຍເຈົ້າຜູ້ໜຶ່ງນະ ຢູ່ລຸ່ມພຸ້ນເນາະ. ປະລອກາຍ ໜ້ອຍ ນ້ອງຫຼ້າ ນ້ອງຫຼ້າບໍ່? ໂດຍ. ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ບໍ່ມາບໍ່ນ້ອງ? ບໍ່ ເຮົາຄາວຽກ. ຄາວຽກ. ຄາວຽກນີ້ຕະຫຼອດທາງ. ໂດຍ ໂດຍ ໂດຍ. ເພື່ອນເດີ ເສຍໃຈ ເສຍໃຈ ເສຍໃຈ. ນ້ອງຫົວເພິ່ນໂທຊວນໝູ່ຢູ່ພີ່ນ້ອງເນາະ. ອັນນະ ເຈີມາໜ້ອຍໄປນະ. ຕິດວຽກຕິດງານວ່າຊັ້ນເນາະ. ເອີ ເນາະ ເອົາຊະ ໂອເຄຊະພີ່ນ້ອງເນາະ. ຖ້າເບິ່ງພຸ້ນແຫຼະ ຕ້ອນຮັບຜູກແຂນສະມາຊິກໃໝ່ຂອງນ້ອງຈັນກັບນ້ອງຫົວເພິ່ນພີ່ນ້ອງເອີຍເນາະ. ວ່າຊິມີໃຜແດ່ມາເນາະ. ທີ່ແນ່ໆກໍໝູ່ໄປບອກມາແລ້ວເນາະ ໝູ່ແຕ່ລະຄົນເນາະ ໝູ່ໃນໝູ່ບ້ານນີ້ເນາະ. ແຕ່ບໍ່ຮູ້ວ່າເພິ່ນຊິ ມີແຕ່ເພິ່ນຄາວຽກບໍ່? ໂດຍ. ອໍ ສະແດງກໍຊິມີແຕ່ຊຸມເຮົານີ້ຕິ? ມີແຕ່ທີມ ເອີ ຈະຊຸມບ່າວບຸນ ບ່າວອັນນັ້ນແຫຼະ ລຸງເຫີມເນາະ ບ່າວຊຽງ ບ່າວໄລ ແຕ່ບໍ່ຮູ້ວ່າເພິ່ນຊິອອກມາຕອນໃດຫັ້ນນະເນາະ. ຕອນນີ້ກໍປະມານຈັກໂມງແລ້ວບຸ? ຊິຮອດ 10 ໂມງແລ້ວເນາະ. ເອີ ໄປຊະພີ່ນ້ອງ ໂອເຄ ພໍ້ກັນໃໝ່ເນາະ ຢູ່ດີມີແຮງ. ເອົາ ສະບາຍດີ ໃຫ້ນ້ອງຈັນເພິ່ນໄປແຕ່ງໂຕກ່ອນ. ໄປນ້ອງບຸດ ໂດຍ ສະບາຍດີເດີເນາະ. ເອົາ ຂອບຄຸນຫຼາຍໆເນາະ ພໍ່ແມ່ພີ່ນ້ອງທີ່ຕິດຕາມເດີ ເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນໃໝ່ພີ່ນ້ອງເອີຍເນາະ. ສະບາຍດີ ແລະ ສະຫວັດດີພີ່ນ້ອງ.